ສະບາຍດີເນາະ, ມື້ນີ້ໝອນຊິມາເວົ້າໜ້ອຍໜຶ່ງເນາະ. ໝອນຮູ້ສຶກພາກພູມໃຈ ແລະ ດີໃຈຫຼາຍທີ່ວ່າຕົວເອງໄດ້ມາສອນອອກມາໃຫ້ເພື່ອນໆ ແລະກະຄົນທີ່ຢາກຮຽນເນາະ ໄດ້ຮຽນຕັດເຄື່ອງວ່າຊີ້ຊະ. ແຕ່ວ່າຫຼາຍຄົນກະຍັງທັກມາຖາມວ່າ ເຂົ້າເບິ່ງລະບໍ່ເຫັນ ເຫັນແຕ່ວ່າອະທິບາຍບໍ່ຈົບເນາະ. ເພາະວ່າໝອນເຮັດເປັນວິດີໂອ ຖ້າເຮັດຍາວລວດບາດດຽວນະ ມັນເປັນ 2 ຊົ່ວໂມງ 3 ຊົ່ວໂມງ ຫຼືວ່າຊົ່ວໂມງໜຶ່ງຊີ້ເນາະ. ບໍ່ມີໃຜຊິຢາກມານັ່ງເບິ່ງວິດີໂອຍາວຮອດເປັນຊົ່ວໂມງເນາະ. ໝອນກະເລີຍຕັດເຮັດເປັນວິດີໂອສັ້ນໆ. ແຕ່ວ່າວິດີໂອໝອນຕອນນີ້ມັນຊິບໍ່ຕໍ່ກັນ ເພາະວ່າໝອນຍັງບໍ່ເກັ່ງກ່ຽວກັບຢູທູບເທື່ອເນາະ. ເພາະວ່າເຮົາຕ້ອງໄດ້ໄປຕັ້ງຄ່າລິດອີ່ຫຍັງມັນ ແລ້ວກະອັນທີສອງເນາະ ຊື່ໝອນຫັ້ນຕັ້ງເປັນຊື່ພາສາອັງກິດ ເພາະວ່າໄປລົມກັບໝູ່ຄົນເມການະ ເຂົາເຈົ້າວ່າຄັນຖ້າຕັ້ງເປັນພາສາຂຽນໂຕໜັງສືລາວ ເຂົາບໍ່ເຂົ້າເບິ່ງໄດ້ ແລ້ວເຂົາວ່າຊິໄປປ່ຽນຂຽນເປັນພາສາລາວຫັ້ນແນວໃດ ເພາະວ່າເຂົາເຈົ້າກະຍາກເນາະ ເຂົາຊິເຂົ້າມາປ່ຽນເປັນພາສາເຮົາ ເຮົາຫັ້ນປ່ຽນເປັນພາສາເຂົາຫັ້ນມັນງ່າຍຢູ່ແລ້ວຫັ້ນນະ. ໝອນກະເລີຍວ່າຂຽນຊື່ເປັນພາສາອັງກິດ ແລ້ວພີ່ນ້ອງເຮົາບາງຄົນຂຽນພາສາອັງກິດກະຍັງບໍ່ຄ່ອງເນາະ. ຖ້າຂຽນແລ້ວນະ ຖ້າມັນບໍ່ຖືກຍະວ່າງ ຫຼືວ່າຖືກອັນນັ້ນນະ ມັນຈະບໍ່ຂຶ້ນມາເນາະ ເພາະວ່າໝອນຫາກະອັບໂຫຼດວິດີໂອລົງໄປຍັງບໍ່ທັນຫຼາຍ ແລ້ວຍັງບໍ່ຫຼາຍ ແລ້ວມັນຈະບໍ່ຂຶ້ນມາໃນຊ່ອງຢູທູບເທື່ອເນາະ. ມີແຕ່ວ່າໃຫ້ພະຍາຍາມເຂົ້າໄປທີ່ວິດີໂອທີ່ແຊມາແລ້ວ ໃຫ້ຄລິກເຂົ້າໄປບ່ອນຊື່ໝອນທີ່ເຫັນຮູບໝອນກັບຄົນເມກາຄົນໜຶ່ງ. ຄົນເມກາຄົນນັ້ນເປັນໝູ່ທີ່ວ່າເປັນອາຈານພ້ອມ ແລະ ເປັນໝູ່ພ້ອມເນາະ. ລາວເປັນຄົນທີ່ວ່າໃຈດີ ແລະ ເປັນຄູຄົນແລກທີ່ວ່າສອນໝອນຢູ່ໃນເມກາວ່າຊີ້ຊະ. ໝອນກະເລີຍເກັບຮູບເຂົາໄວ້ ແຕ່ຕອນນີ້ຫັ້ນເຂົາບໍ່ສະບາຍ ແລະ ເຂົາໄດ້ລາອອກຈາກໂຮງຮຽນ ແລະ ເຂົາບໍ່ໄດ້ເປັນຄູສອນ ແລະ ມີແຕ່ເປັນໝູ່ກັນທາງເຟສບຸກກັບລາວຊື່ໆເນາະ. ລາວຫັ້ນຢາກໃຫ້ຂຽນຊື່ເປັນໝອນອິນເຕີ ລາວທູຢູເອັສຫັ້ນແຫຼະ ແບບລາວຢາກໃຫ້ໃສ່ຊື່ນັ້ນວ່າຊີ້ຊະ. ອັນນີ້ກະເລີຍບໍ່ຂັດໃຈ ກະໃສ່ຊື່ຕາມນັ້ນ ແຕ່ວ່າມັນຍາວໜ້ອຍໜຶ່ງເນາະ. ແຕ່ວ່າຫຼາຍຄົນເຂົ້າຕະຫຼອດ ແລ້ວມັນຫາກຊິຈື່ໄດ້ດອກ. ລະຝາກຕິດຕາມໝອນແດ່ ແລ້ວກະເບິ່ງໃຫ້ຄຳຕຳໜິຕິຊົມ ມີຄຳຄິດຄຳເຫັນອີ່ຫຍັງກະໃສ່ຄອມເມັນໃຕ້ວິດີໂອກະໄດ້ເນາະ. ລະໝອນຊິໃສ່ຊື່ໝອນໃຫ້ອີກວ່າໝອນຊື່ຢູ່ຊ່ອງຢູທູບຫັ້ນແມ່ນຫຍັງ ທຸກຄົນຊິໄດ້ເຂົ້າເບິ່ງ. ລະຄັນເຂົ້າໄປໃນຊ່ອງລະມັນຈະເຫັນເປັນລິດລົງມາເລີຍວ່າ ໝອນໄດ້ເອົາວິດີໂອຫຍັງລົງມາແດ່ ລະໃຫ້ເຂົ້າໄປເບິ່ງ ຮຽນຕັ້ງແຕ່ເລີ່ມຕົ້ນພີ້ມາ ວິທີແທກເຄື່ອງ ຕັດເຄື່ອງ. ໝອນຊິສອນຕັດເສື້ອ ຕັດສິ້ນແມັກຊີອີ່ຫຍັງທີ່ວ່າໃຫ້ມັນຄົບຫັ້ນແຫຼະເນາະ. ຂໍຂອບໃຈແລະທີ່ຕິດຕາມໝອນ ແລະ ເບິ່ງໝອນເນາະ. ຂໍຂອບໃຈຫຼາຍໆ. ບາຍ.